ທຸລະກິດຍຸກໃໝ່ຈະດຳເນີນໄປລອດໄດ້ ຕ້ອງອາໄສເທັກໂນໂລຢີ ເຊິ່ງຈະຊ່ວຍໃຫ້ທ່ານມີອິດສະຫຼະພາບທາງດ້ານເວລາ, ເປັນຄວາມປາດຖະໜາສູງສຸດຂອງມວນມະນຸດ. ຍຸກສະໄໝໃໝ່, ເທັກໂນໂລຢີຄືກຸນແຈສຳຄັນສູ່ຄວາມສຳເລັດຂອງທຸລະກິດ. ມັນຊ່ວຍເພີ່ມປະສິດທິພາບທຸກໆດ້ານ, ນັບຕັ້ງແຕ່ການບໍລິຫານບຸກຄະລາກອນ, ບັນຊີການເງິນ, ເຈົ້າໜີ້, ລູກໜີ້ ໄດ້ຢ່າງວ່ອງໄວ, ຊັດເຈນ, ສະດວກສະບາຍ, ປະຢັດທັງເງິນ ແລະ ເວລາ. ບໍ່ວ່າຈະຢູ່ໃສ, ທ່ານກໍສາມາດບໍລິຫານທຸລະກິດຂອງທ່ານຜ່ານອອນລາຍ, ເໝືອນດັ່ງກຳລັງນັ່ງເຮັດວຽກຢູ່ຫ້ອງການຈັ່ງໃດຈັ່ງຊັ້ນ. ນີ້ຄືອິດສະຫຼະພາບທີ່ສະມາດເທັກໂນໂລຢີມອບໃຫ້ແກ່ທ່ານ. ເບື້ອງຫຼັງຂອງຜົນງານທີ່ຍິ່ງໃຫຍ່ ຄືຫົວໃຈທີ່ປ່ຽມລົ້ນດ້ວຍຄວາມເມດຕາ, ຜູ້ທີ່ນຳໜ້າພາທາງຄະນະທີມງານສ້າງຕັ້ງກຸ່ມບໍລິສັດ ສະມາດເທັກກຣຸບ ຈາກສອງມືເປົ່າສູ່ອົງກອນຕົວແບບທາງດ້ານນະວັດຕະກຳ, ບໍລິຫານດ້ວຍຈັນຍາບັນ, ຈັນຍາທຳ ເປັນຫົວໃຈຫຼັກ. ທ່ານ ພູທອງ ພົນວິໄສ ຈາກເດັກນ້ອຍຊາວບ້ານນອກຄອກນາ ກາຍເປັນບຸກຄົນຮູ້ຈັກກັນດີໃນການເປັນຜູ້ນຳດ້ານຈິດວິນຍານ, ຜູ້ສ້າງແຮງບັນດານໃຈ ແລະ ຊີ້ທິດຍ່າງທາງໃຫ້ກັບນ້ອງເຍົາວະຊົນໃນຂອບເຂດທົ່ວປະເທດ, ສ້າງຝັນໃຫ້ເປັນຈິງຜ່ານການປະຕິບັດຕົວຈິງ. ທ່ານ ພູທອງ ໄດ້ອຸທິດເວລາຫຼາຍກວ່າ 18 ປີ ເພື່ອປະຕິວັດເທັກໂນໂລຢີ ແລະ ສື່ດິຈິຕອນໃນພາກພື້ນ. ຄວາມຊ່ຽວຊານຂອງທ່ານກວມເອົາວິສະວະກຳກໍ່ສ້າງ, ການອອກແບບໄອທີ, ການຜະລິດສື່ດິຈິຕອນ, ກະສິກຳ, ການສ້າງທຸລະກິດ, ສະຫະກອນ ແລະ ການຝຶກອົບຮົມພາວະຜູ້ນຳ. ມີຄວາມມຸ່ງມາດປາດຖະໜານອກເໜືອຈາກທຸລະກິດ, ໂດຍສະໜັບສະໜູນເຍົາວະຊົນຊາວໜຸ່ມ, ນັກຮຽນຢ່າງຕັ້ງໜ້າ ແລະ ຊ່ວຍເຫຼືອປະຊາຊົນໃນເຂດຫ່າງໄກສອກຫຼີກ ໃຫ້ມີວຽກເຮັດງານທຳເພື່ອການພັດທະນາແບບຍືນຍົງ. ພໍ່ຂອງຂ້າພະເຈົ້າເປັນໝໍຢາພື້ນເມືອງ. ຕັ້ງແຕ່ຄາວຍັງນ້ອຍ, ຂ້າພະເຈົ້າໄດ້ມີຜົນສະທ້ອນຈາກພໍ່, ເຊິ່ງເພິ່ນເປັນຄົນທີ່ຊ່ວຍຊີວິດປະຊາຊົນໃນເຂດນັ້ນ. ເມື່ອໃຫຍ່ຂຶ້ນມາ, ຫຼັງຈາກຈົບ ມ.ຕົ້ນແລ້ວ, ຂ້າພະເຈົ້າຕັດສິນໃຈເດີນທາງອອກຈາກບ້ານ ເພື່ອໄປຫາຊ່ອງທາງ ເຮັດຈັ່ງໃດຈະສາມາດກັບມາຊ່ວຍປະຊາຊົນໃນຂອບເຂດນັ້ນ ໃຫ້ເຂົາເຈົ້າສາມາດມີຢູ່ມີກິນໄດ້. ຂ້າພະເຈົ້າໃຊ້ເວລາກວ່າ 10 ປີ ກວ່າຈະໄດ້ຄຳຕອບວ່າເຮັດຈັ່ງໃດຈຶ່ງຈະສາມາດຊ່ວຍໃຫ້ນ້ອງໆໃນຂອບເຂດບ້ານນອກຂອງນາພໍຢູ່ພໍກິນ. ຖ້າຢາກໃຫ້ພໍຢູ່ພໍກິນ, ຄຳຕອບກໍຄືຕ້ອງໄດ້ມີເສດຖະກິດ. ຂະນະນັ້ນຂ້າພະເຈົ້າຍັງບໍ່ທັນຮູ້ວ່າຈະເຮັດຫຍັງ. ຫຼັງຈາກກັບມາຈາກຕ່າງປະເທດ 2012 ຂ້າພະເຈົ້າພານ້ອງໆເປີດຮ້ານມິນິມາດຂະໜາດ 4 ຄູນ 8 ແມັດ. ເມື່ອເຫັນວ່າຄວາມຕ້ອງການຂອງເທັກໂນໂລຢີໃນຕອນນັ້ນມີຫຼາຍ, ແລ້ວບັນຫາໃນທ້ອງຕະຫຼາດກໍຄື ຜູ້ທີ່ຮູ້ໄອທີພັດບໍ່ຮູ້ບັນຊີ, ຜູ້ທີ່ຮູ້ບັນຊີພັດບໍ່ຮູ້ການບໍລິຫານ. ແຕ່ຂ້າພະເຈົ້າພັດມາສາຍນີ້ ກໍເລີຍແນມເຫັນໂອກາດທີ່ຈະສາມາດຊ່ວຍບັນດາຫ້າງຮ້ານໃນຂອບເຂດທົ່ວປະເທດ ເພື່ອຊ່ວຍເຂົາເຈົ້າໃຫ້ສາມາດນຳໃຊ້ເຕັກໂນໂລຢີເພື່ອບໍລິຫານຈັດການຫ້າງຮ້ານ ຫຼື ບໍລິສັດຂອງເຂົາເຈົ້າ. ພວກເຮົາໄດ້ສ້າງຕັ້ງບໍລິສັດສະມາດເຕັກໂນໂລຢີໃນປີ 2012 ເບື້ອງຕົ້ນເປັນຮ້ານຄອມພິວເຕີນ້ອຍໆ ແລະ ມາເປັນບໍລິສັດທີ່ປຶກສາດ້ານໄອທີໃນປີ 2015 ແລະ ກາຍມາເປັນບໍລິສັດຜູ້ໃຫ້ບໍລິການດ້ານໄອທີເຕັມຮູບແບບໃນປີ 2018. ທີ່ຈິງ ສະມາດເທັກກຣຸບ ສ້າງຕັ້ງຂຶ້ນມາບໍ່ແມ່ນເພື່ອຂ້າພະເຈົ້າ ແລະ ກໍບໍ່ແມ່ນເພື່ອຜູ້ໃດຜູ້ໜຶ່ງ, ກຸ່ມໃດກຸ່ມໜຶ່ງ, ແຕ່ສ້າງຕັ້ງຂຶ້ນມາເພື່ອທີມງານທຸກຄົນ. ທີມງານຂອງພວກເຮົາມາຈາກຫຼາຍສ່ວນ, ຫຼາຍແຂວງຂອງປະເທດ. ທຸກຄົນມີຄວາມຝັນເປັນຂອງຕົນເອງ, ເຊິ່ງຢາກໃຫ້ຕົນເອງ ແລະ ຄອບຄົວມີຢູ່ມີກິນ. ຫຼັງຈາກນັ້ນກໍສາມາດຊ່ວຍພີ່ນ້ອງ, ຊ່ວຍສັງຄົມ, ເພື່ອໃຫ້ນ້ອງໆທີ່ດ້ອຍໂອກາດ, ທີ່ຂາດໂອກາດຈາກທຸກແຂວງ, ທຸກເມືອງໃນຂອບເຂດທົ່ວປະເທດ ສາມາດສ້າງຝັນຂອງຕົນເອງ ແລະ ຄອບຄົວໃຫ້ກາຍເປັນຈິງ. ພວກເຮົາສະເໜີຜະລິດຕະພັນ ແລະ ບໍລິການທີ່ຫຼາກຫຼາຍ, ເຊິ່ງອອກແບບມາເພື່ອປັບປຸງການດຳເນີນງານ ແລະ ຍົກລະດັບທຸລະກິດຂອງທ່ານ. ໂຊລູຊັນຊອບແວ ແລະ ຮາດແວ ເພື່ອຕອບໂຈດໃຫ້ກັບລູກຄ້າໃນການແກ້ໄຂບັນຫາກ່ຽວກັບການດຳເນີນທຸລະກິດ. ພວກເຮົາບໍລິສັດ ສະມາດເທັກໂນໂລຢີ ຈຳກັດ ແມ່ນໄດ້ໃຫ້ບໍລິການຂຽນໂປຣແກຣມ, ຈຳໜ່າຍໂປຣແກຣມສຳລັບທຸລະກິດຂະໜາດນ້ອຍ, ຂະໜາດໃຫຍ່ ແລະ ທຸກຂະແໜງ, ທຸກຂະໜາດ, ເຊິ່ງປະກອບດ້ວຍ ມິນິມາດ, ຮ້ານອາຫານ, ໂຮງແຮມ, ຮ້ານວັດສະດຸກໍ່ສ້າງ, ຮ້ານຂາຍຢາ, ຮ້ານແຟຊັນ, ຮ້ານຄອມພິວເຕີ, ຮ້ານເອເລັກໂທຣນິກ, ລວມໄປເຖິງສູນການຄ້າ ແລະ ໂຮງງານຜະລິດ. ພວກເຮົາຮ່ວມມືກັບຍີ່ຫໍ້ຊັ້ນນຳ ສື່ດິຈິຕອນ ແລະ ການຕະຫຼາດ. ຄວາມຊ່ຽວຊານຂອງພວກເຮົາກວມເອົາແຜນການຕະຫຼາດດິຈິຕອນແບບຄົບວົງຈອນ, ແຄມເປນຍຸດທະສາດ, ການສ້າງແບຣນດິຈິຕອນ ແລະ ການຄຸ້ມຄອງເນື້ອຫາ ແລະ ສື່ສັງຄົມອອນລາຍແບບຄົບວົງຈອນ. ພວກເຮົາສ້າງທີມຕອບສະໜອງໄດ້ຢ່າງເຕັມທີ່, ການອອກແບບທີ່ດຶງດູດໃຈ ແລະ ແອັບພລິເຄຊັນທີ່ເປັນນະວັດຕະກຳ. ບໍລິການຂອງພວກເຮົາປະກອບມີໂຄສະນາຜ່ານສື່ສັງຄົມ, ໂຄສະນາຜ່ານໂທລະສັບມືຖື ແລະ ການໂຄສະນາແບບຈໍສະແດງຜົນ. ລະບົບນິເວດຂອງບໍລິສັດພວກເຮົາເຮັດວຽກຮ່ວມກັນຢ່າງມີປະສິດທິພາບ ເພື່ອສະໜັບສະໜູນໂຊລູຊັນຄົບຖ້ວນ. ບໍລິສັດ ສະມາດເທັກໂນໂລຢີ ຄູ່ຮ່ວມມືທີ່ເຊື່ອຖືໄດ້ຂອງທ່ານ ສຳລັບໂຊລູຊັນຊອບແວ ແລະ ຮາດແວ ໃນດ້ານເຄືອຂ່າຍ, ຄວາມປອດໄພ, ການບັນຊີ, POS ແລະ HR. ບໍລິສັດ ສະມາດຄລາສ ສະໜອງຍຸດທະສາດການສື່ສານທີ່ສ້າງສັນ ແລະ ມີປະສິດທິຜົນ, ສື່ສັງຄົມອອນລາຍ ແລະ ການຜະລິດດິຈິຕອນ. ບໍລິສັດ ສະມາດໂຊນ ໃຫ້ບໍລິການເຊົ່າຕົ້ນໄມ້, ສິນຄ້າສົ່ງເສີມການຕະຫຼາດ ແລະ ຕົບແຕ່ງສຳລັບສະຖານທີ່ຕ່າງໆ. ບໍລິສັດ ວອນສະມາດສະຕາລາວ ລະບົບແອັບຕິດຕໍ່ເຂົ້າເຖິງແບບດິຈິຕອນ ແລະ ບໍລິສັດ ສະມາດເອັກສະເປີດ ມີເປົ້າໝາຍໃນການທີ່ຈະເປັນບໍລິສັດຊັ້ນນຳໃນການສ້າງ ແລະ ສະໜອງບຸກຄະລາກອນທີ່ໄດ້ມາດຕະຖານ, ມີຄວາມຊ່ຽວຊານ ແລະ ມີຈັນຍາບັນໃຫ້ແກ່ອົງກອນຕ່າງໆໃນ ສປປ ລາວ. ໃນໂລກທີ່ມີການປ່ຽນແປງຢ່າງຕໍ່ເນື່ອງ, ພວກເຮົາບໍ່ພຽງແຕ່ເປັນຜູ້ໃຫ້ບໍລິການທາງດ້ານເຕັກໂນໂລຊີ, ແຕ່ຍັງເປັນຜູ້ສ້າງອິດສະຫຼະພາບ, ເສີມສ້າງຊີວິດ, ທຸລະກິດ ແລະ ອະນາຄົດທີ່ຜາສຸກຂອງທຸກຄົນ. ຄວາມມຸ່ງໝັ້ນຂອງພວກເຮົາໄດ້ຮັບຄວາມໄວ້ວາງໃຈຈາກວິສາຫະກິດ, ລວມທັງ SME ແລະ ບໍລິສັດ ແລະ ລູກຄ້າຫຼາຍກວ່າ 3,000 ຄົນສະເພາະໃນລາວ. ພວກເຮົາໄດ້ສະໜອງຊອບແວ POS ໃຫ້ແກ່ວິສາຫະກິດຫຼາຍກວ່າ 4,000 ແຫ່ງ ແລະ ຫຼາຍກວ່າ 20,000 ໃບອະນຸຍາດ. ໄດ້ດຳເນີນການປະຊາສຳພັນສຳລັບສົ່ງເສີມວິສາຫະກິດ, ສ້າງວິດີໂອ PR ກວ່າ 50 ລາຍການສຳລັບການທ່ອງທ່ຽວ ແລະ ສາທາລະນະສຸກ, ພັດທະນາໂປຣໄຟລ໌ວິດີໂອ ແລະ ຍຸດທະສາດການຕະຫຼາດດິຈິຕອນສຳລັບບໍລິສັດຕ່າງໆ, ເຊິ່ງນຳໄປສູ່ການເພີ່ມຍອດຂາຍ ແລະ ການຮັບຮູ້ແບຣນ. ທາງດ້ານການສຶກສາ ແລະ ການຝຶກອົບຮົມ, ພວກເຮົາໄດ້ຮ່ວມມືກັບສະຖາບັນຕ່າງໆ ເຊັ່ນ ມະຫາວິທະຍາໄລ, ສະມາຄົມ SME, ວິທະຍາໄລເຕັກນິກ, ສະຖາບັນພັດທະນາການສຶກສາວິຊາຊີບ ແລະ ສະຫະກອນໃນ ສປປ ລາວ ເພື່ອສະໜອງການຝຶກອົບຮົມທາງດ້ານເທັກໂນໂລຢີ, ການຕະຫຼາດ, ການປະຊາສຳພັນ, ສື່ດິຈິຕອນ, ການບໍລິຫານ ແລະ ການເປັນຜູ້ນຳອົງກອນທີ່ຍິ່ງໃຫຍ່. ຄວາມມຸ່ງໝັ້ນຂອງພວກເຮົາຕໍ່ນະວັດຕະກຳ ແລະ ການບໍລິການ ໄດ້ຮັບການຍອມຮັບດ້ວຍລາງວັນອັນຊົງກຽດ, ລວມທັງລາງວັນທຸລະກິດປະຈຳປີຂອງລາວ SME 2022, ລາງວັນທຸລະກິດອາຊຽນລາວ 2021 ແລະ 2022, ລາງວັນຜູ້ນຳທຸລະກິດລາວ 2022, ຜູ້ນຳທຸລະກິດດີເດັ່ນຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວສຳລັບປີ 2021, ລາງວັນການໂຕ້ຕອບໂຄວິດ-19. ລາງວັນເຫຼົ່ານີ້ເປັນສິ່ງຢືນຢັນເຖິງການເຮັດວຽກໜັກ, ຄວາມມຸ່ງໝັ້ນ ແລະ ຄວາມໄວ້ວາງໃຈທີ່ລູກຄ້າຂອງພວກເຮົາມີໃຫ້ພວກເຮົາ. ຄວາມສຳເລັດຂອງພວກເຮົາແມ່ນມາຈາກທີມງານທີ່ມີຄວາມສາມາດ, ມີຄວາມທຸ່ມເທ, ປະກອບມີຜູ້ຊ່ຽວຊານທີ່ມີປະສົບການໃນດ້ານເທັກໂນໂລຢີ, ການປະຊາສຳພັນ ແລະ ການໂຄສະນາ, ພ້ອມດ້ວຍຜູ້ຊ່ຽວຊານໃນການປະເມີນໂຄງການ, ການສ້າງເນື້ອຫາ ແລະ ທີມງານດ້ານເທັກນິກທີ່ແຂງແກ່ນ. ແຕ່ລະຄົນມີຄວາມມຸ່ງໝັ້ນທີ່ຈະສະໜອງຜົນໄດ້ຮັບທີ່ດີເລີດ ແລະ ຮັບປະກັນຄວາມພໍໃຈຂອງລູກຄ້າຈາກໃຈຈິງ. ວິໄສທັດຂອງພວກເຮົາທີ່ Smart Technology ແມ່ນການນຳເອົາເທັກໂນໂລຢີ, ຄວາມຮູ້ ແລະ ປະສົບການລະດັບໂລກທີ່ດີທີ່ສຸດມາສູ່ລູກຄ້າຂອງພວກເຮົາ. ແລະ Smart Class ພາລະກິດຂອງພວກເຮົາແມ່ນເພື່ອສ້າງຄວາມເຂັ້ມແຂງໃຫ້ແກ່ອົງກອນດ້ວຍຍຸດທະສາດການສື່ສານທີ່ສ້າງສັນ, ເຊິ່ງຊ່ວຍເພີ່ມທະວີການຮັບຮູ້ຂອງປະຊາຊົນ ແລະ ຊຸກຍູ້ການປ່ຽນແປງໃນທາງບວກ, ໂດຍມີຄວາມປາດຖະໜາທີ່ຈະເປັນບໍລິສັດປະຊາສຳພັນ ແລະ ການສື່ສານຊັ້ນນຳໃນລາວ. Smart Expert ມີວິໄສທັດທີ່ຈະກາຍເປັນບໍລິສັດຊັ້ນນຳໃນການສ້າງ ແລະ ສະໜອງບຸກຄະລາກອນທີ່ມີມາດຕະຖານ, ຊ່ຽວຊານ ແລະ ມີຈັນຍາບັນໃນ ສປປ ລາວ. Smart Zone ແມ່ນເພື່ອຫັນປ່ຽນທຸກພື້ນທີ່ທີ່ທຳມະດາໃຫ້ກາຍເປັນພື້ນທີ່ແຫ່ງຊີວິດ. ພວກເຮົາບໍ່ພຽງແຕ່ປູກຕົ້ນໄມ້, ແຕ່ເຮົາປູກຄວາມຮູ້ສຶກດີໆໃນທຸກມຸມຂອງສະຖານທີ່ ແລະ ວາງຮາກຖານສູ່ໂລກທີ່ຂຽວຂຶ້ນ, ຍືນຍົງຂຶ້ນ ແລະ ສວຍງາມຂຶ້ນ. Smart Tech Group ພ້ອມທີ່ຈະເປັນຄູ່ຮ່ວມຂອງທ່ານ ມາຮ່ວມສ້າງສັນຊີວິດທີ່ເປັນອິດສະຫຼະໄປພ້ອມກັບພວກເຮົາ. ຕິດຕໍ່ພວກເຮົາໄດ້ທີ່ Smart Technology makes your life freedom.